ສະບາຍດີທ່ານຜູ້ຊົມທີ່ເຄົາລົບ. ຫວ່າງບໍ່ດົນມານີ້ ມີລາຍການຢາກຮູ້ວ່າບັນຫາໄຕ້ຫວັນຂອງຈີນແມ່ນເກີດຂຶ້ນແນວໃດ? ເປັນຫຍັງບໍ່ໄດ້ຮັບການແກ້ໄຂຈົນມາຮອດປັດຈຸບັນນີ້? ມື້ນີ້ ສົມແຜນກໍຈະໃຫ້ຄຳຕອບ ເລົ່າຄວາມເປັນມາຂອງບັນຫາໄຕ້ຫວັນສູ່ທ່ານຟັງ. ໄຕ້ຫວັນເປັນດິນແດນຂອງປະເທດຈີນຕັ້ງແຕ່ບູຮານະການ. ຄົນຈີນເຂົ້າໄປພັດທະນາໄຕ້ຫວັນກ່ອນໝູ່. ບັນພະບຸລຸດຂອງຄົນໄຕ້ຫວັນປັດຈຸບັນ ສ່ວນຫຼາຍແມ່ນຍົກຍ້າຍມາຈາກແຜ່ນດິນໃຫຍ່ຈີນ. ເຖິງແມ່ນວ່າໃນປະຫວັດສາດ ໄຕ້ຫວັນເຄີຍເປັນເຂດລ່າເມືອງຂຶ້ນຂອງຕ່າງປະເທດເປັນຊົ່ວໄລຍະໜຶ່ງ, ແຕ່ເວລາສ່ວນຫຼາຍແມ່ນຢູ່ພາຍໃຕ້ການປົກຄອງຂອງລັດຖະບານຈີນ. ໄຕ້ຫວັນຖືກຍຶດຄອງເປັນເຂດລ່າເມືອງຂຶ້ນຄັ້ງສຸດທ້າຍ ແມ່ນຢູ່ໃນລະຫວ່າງປີ 1895 ຫາປີ 1945. ໃນເດືອນເມສາປີ 1895 ຍີ່ປຸ່ນໄດ້ກໍ່ສົງຄາມຮຸກຮານຈີນ, ບັງຄັບໃຫ້ລັດຖະບານລາຊະວົງຊິງຂອງຈີນລົງນາມໃນສົນທິສັນຍາໝາກວນທີ່ບໍ່ເປັນສະເໝີພາບກັນ, ຍຶດເອົາໄຕ້ຫວັນໄປ. ໃນເດືອນກໍລະກົດປີ 1937 ຍີ່ປຸ່ນໄດ້ກໍ່ສົງຄາມຮຸກຮານຈີນຢ່າງຮອບດ້ານ. ໃນການຕໍ່ຕ້ານກັບຜູ້ຮຸກຮານຢ່າງອົງອາດກ້າຫານຂອງປະຊາຊົນທົ່ວຊາດຈີນ, ລັດຖະບານຈີນໄດ້ປະກາດສົງຄາມຕໍ່ຍີ່ປຸ່ນໃນເດືອນທັນວາປີ 1941 ໂດຍຖະແຫຼງວ່າ ສົນທິສັນຍາ, ອະນຸສັນຍາ ແລະ ຂໍ້ຜູກພັນທັງໝົດລະຫວ່າງຈີນ ແລະ ຍີ່ປຸ່ນ ລ້ວນແຕ່ຖືກຍົກເລີກ ແລະ ປະກາດວ່າຈະຮິບໂຮມເອົາໄຕ້ຫວັນ ແລະ ໝູ່ເກາະເຜິງຫູກັບຄືນມາ. ຄວາມຮຽກຮ້ອງຢ່າງເຄັ່ງຂຶມຂອງຈີນທີ່ຢາກຮິບໂຮມເອົາຜືນແຜ່ນດິນທີ່ຖືກຍີ່ປຸ່ນຍຶດເອົາໄປນັ້ນກັບຄືນມາ ໄດ້ຮັບຄວາມເຄົາລົບ ແລະ ການສະໜັບສະໜູນຈາກກຳລັງຕໍ່ຕ້ານຟາຊິດຂອງໂລກ. ໃນເດືອນທັນວາປີ 1943 ລັດຖະບານຂອງສາມປະເທດຄື ຈີນ, ອາເມລິກາ ແລະ ອັງກິດ ໄດ້ອອກຖະແຫຼງການເລືອກແກ້ ໂດຍປະກາດຢ່າງຈະແຈ້ງວ່າ ຍີ່ປຸ່ນຄວນສົ່ງຜືນແຜ່ນດິນທີ່ຍຶດເອົາຈາກປະເທດຈີນ ເຊິ່ງລວມທັງໝານໂຈວ, ໄຕ້ຫວັນ, ໝູ່ເກາະເຜິງຫູ ແລະ ແຫ່ງອື່ນໆ ຄືນໃຫ້ປະເທດຈີນ. ຫຼັກໝັ້ນດັ່ງກ່າວໄດ້ຮັບການຢືນຢັນ ແລະ ກ່າວຢ້ຳໃນຖະແຫຼງການໂປສດາມ ທີ່ໄດ້ປະກາດໃນເດືອນກໍລະກົດປີ 1945. ຫຼັງຈາກຍີ່ປຸ່ນໄດ້ຍອມຈຳນົນແລ້ວ, ໃນວັນທີ 25 ຕຸລາປີ 1945 ລັດຖະບານຈີນໄດ້ຟື້ນຟູອະທິປະໄຕຕໍ່ໄຕ້ຫວັນ ແລະ ໄດ້ຈັດພິທີຮັບການຍອມຈຳນົນຂອງຍີ່ປຸ່ນຢູ່ນະຄອນໄທເປ ແຂວງໄຕ້ຫວັນຂອງຈີນ. ແຕ່ນັ້ນເປັນຕົ້ນມາ, ໄຕ້ຫວັນໄດ້ກັບຄືນສູ່ປະເທດຈີນ. ພາຍຫຼັງສົງຄາມຕໍ່ຕ້ານກັບຍີ່ປຸ່ນໄດ້ຮັບໄຊຊະນະແລ້ວບໍ່ດົນ, ຢູ່ປະເທດຈີນໄດ້ເກີດເສິກກາງເມືອງ. ພາຍໃຕ້ການນຳພາຂອງພັກຄອມມູນິດຈີນ, ປະຊາຊົນຈີນໄດ້ໂຄ່ນລົ້ມອຳນາດການປົກຄອງຂອງລັດຖະບານສາທາລະນະລັດຈີນ. ໃນວັນທີ 1 ຕຸລາປີ 1949 ອົງການປົກຄອງປະຊາຊົນສູນກາງຂອງສາທາລະນະລັດປະຊາຊົນຈີນໄດ້ສະຖາປະນາຂຶ້ນ, ໂດຍໄດ້ເຂົ້າແທນລັດຖະບານສາທາລະນະລັດຈີນ, ກາຍເປັນລັດຖະບານທີ່ຊອບດ້ວຍກົດໝາຍພຽງໜຶ່ງດຽວທີ່ສາມາດຕາງໜ້າທົ່ວປະເທດຈີນ. ສ່ວນພັກກົກມິນຕັງທີ່ປະລາໄຊໄດ້ຖອນໜີໄປຮອດໄຕ້ຫວັນ. ພາຍໃຕ້ການສະໜັບສະໜູນຂອງອິດທິກຳລັງພາຍນອກ, ເຊິ່ງມີອາເມລິກາເປັນຫົວໂປ່, ໄດ້ສ້າງອຳນາດການປົກຄອງທ້ອງຖິ່ນຢູ່ໄຕ້ຫວັນຈົນມາຮອດປັດຈຸບັນນີ້. ສອງຝັ່ງຊ່ອງແຄບໄຕ້ຫວັນໄດ້ຕົກຢູ່ໃນສະພາບພິເສດທີ່ເປັນປໍລະປັກກັນດ້ານການເມືອງເປັນເວລາຍາວນານ. ບັນຫາໄຕ້ຫວັນຈຶ່ງໄດ້ກຳເນີດເກີດຂຶ້ນແຕ່ນັ້ນເປັນຕົ້ນມາ. ບັນຫາໄຕ້ຫວັນແມ່ນບັນຫາທີ່ຄົງຄ້າງໄວ້ຈາກເສິກກາງເມືອງຂອງຈີນ, ເປັນວຽກງານພາຍໃນຂອງຈີນ. ນັບແຕ່ປີ 1949 ເປັນຕົ້ນມາ, ເນື່ອງຈາກສາເຫດຕ່າງໆ, ເຊິ່ງລວມທັງການກະທົບຈາກອິດທິກຳລັງແບ່ງແຍກໄຕ້ຫວັນເປັນເອກະລາດ, ເຖິງວ່າສອງຝັ່ງຊ່ອງແຄບໄຕ້ຫວັນຍັງບໍ່ທັນເຕົ້າໂຮມເປັນເອກະພາບກັນເທື່ອກໍຕາມ, ແຕ່ອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຈີນບໍ່ເຄີຍຖືກແບ່ງແຍກຈັກເທື່ອ ແລະ ບໍ່ອະນຸຍາດໃຫ້ແບ່ງແຍກຢ່າງເດັດຂາດ. ຖານະຂອງໄຕ້ຫວັນທີ່ເປັນພາກສ່ວນໜຶ່ງຂອງຜືນແຜ່ນດິນປະເທດຈີນນັ້ນ ບໍ່ເຄີຍມີການປ່ຽນແປງຈັກເທື່ອ ແລະ ບໍ່ອະນຸຍາດໃຫ້ມີການປ່ຽນແປງຢ່າງເດັດຂາດ. ເອົາລະທ່ານຜູ້ຊົມ, ກ່ຽວກັບຄວາມເປັນມາຂອງບັນຫາໄຕ້ຫວັນ, ທ່ານເຂົ້າໃຈແລ້ວບໍ່? ໄຕ້ຫວັນບໍ່ແມ່ນປະເທດໜຶ່ງ, ແມ່ນພາກສ່ວນໜຶ່ງຂອງປະເທດຈີນ. ເຊື່ອວ່າຟັງການອະທິບາຍຂອງສົມແພງໃນມື້ນີ້, ບັນດາທ່ານຈະບໍ່ເຂົ້າໃຈຜິດອີກແລ້ວ. ຂອບໃຈບັນດາທ່ານທີ່ໄດ້ຕິດຕາມ. ພົບກັນໃໝ່. ສະບາຍດີ.